ກາບສະຫວັດດີ ແລະ ກາບສະບາຍດີອີກຄັ້ງໜຶ່ງເດີ ພໍ່ແມ່ພີ່ນ້ອງ ຝັ່ງໄທ ແລະ ກະຝັ່ງລາວ ນ້າບ່າວນ້າສາວປ້າລຸງ ມາກະບໍ່ເຈີຊ້ຳເນາະ ນ້ອງທອງວັນບໍ່ຢູ່ ບ່າວລັນໂທມາບໍ່ເກີນ 15 ນາທີໜຶ່ງເລີຍ ວ່າຊິອອກມາ ເພິ່ນບໍ່ຢູ່ຊ້ຳ ວ່າຊິພາເພິ່ນໄປຕັດຜົມ ແລ້ວກະໄປຊື້ເສື້ອຜ້າໃນເມືອງເນາະ ເພິ່ນບໍ່ຢູ່ຊ້ຳ ກະບໍ່ເປັນຫຍັງເນາະ. ດຽວບ່າວລັນກະຊິຖ່າຍພໍ່ຊ່າງໄປກ່ອນ ແລ້ວກະຊິຖ່າຍເຮືອນຊານບ້ານຊ່ອງແມ່ຕູ້ຄຳ ຊິແລ້ວແລ້ວເດ້ ເຫັນແມ່ຕູ້ເພິ່ນ. ມື້ນີ້ກະບ່າວລັນກະຍັງຊິໄປຖ່າຍຄລິບຕໍ່ຢູ່ເນາະ ຕາມ FC ບອກຫັ້ນແຫຼະ ແນະນຳມາ ບ່າວລັນກະຊິໄປເນາະ. ເບິ່ງເຮືອນແມ່ຕູ້ໄປກ່ອນ. ຮະ ບ່າວລັນກະເລາະແຖວນີ້ແຫຼະພີ່ນ້ອງເອີຍ ວ່າຊິໄປຢູ່ ມື້ນີ້ຕັ້ງໃຈແຮງເນາະ ເອົາລົດ ຊວນນ້ອງເພິ່ນມາເນາະ ທີ່ເຫັນເພິ່ນຢູ່ທາງ ໃຫ້ເພິ່ນມາຮັບເອົາພໍ່ລຸງພໍ່ຊ່າງໄປທ່ຽວບຸນຊ່ວງເຮືອບ້ານເຮົາຫັ້ນແຫຼະ ແຕ່ວ່າເພິ່ນຄືຊິບໍ່ໄດ້ໄປແຫຼະ ຄືຊິຄາວຽກຫັ້ນນະ. ບ່າວລັນກະຕອນແລງກະຊິໄດ້ເມືອແຫຼະ ເມືອໄວຢູ່ມື້ນີ້ເນາະ ແຕ່ລະມື້ກະເມືອຄ່ຳ ເມືອຍາມໃດກະ 6 ໂມງ 7 ໂມງເນາະ ເພື່ອຮອດບ້ານຮອດເຮືອນເກືອບ 9 ໂມງນະ ແຕ່ລະມື້ກະ ອີກປະມານຢູ່ 15 ມື້ ລາວວ່າອີກປະມານ 15 ຫຼື 20 ມື້ ບ່າວລັນຊິລົງໄປພາກໃຕ້ ໄປບໍລິຈາກນະ. ພໍ່ແມ່ພີ່ນ້ອງ FC ຢ່າລືມຕິດຕາມເນາະ ເຂົ້າມາເບິ່ງມາຊົມນຳກັນແດ່ເດີ. ບ່າວລັນກະຄືວ່າເນາະ ບ່າວລັນກະເຫັນຄົນຕ່າງປະເທດເຂົ້າມາຊົມ ບໍ່ແມ່ນຊົມ ເຂົ້າມາຄອມເມັນຫຼາຍຢູ່ເນາະ ກະຄິດວ່າເພິ່ນໜ້າຈະຢູ່ທາງຕ່າງປະເທດເນາະ ແຕ່ວ່າເປັນຄົນລາວ ກະຍັງບໍ່ຮູ້ເລີຍວ່າເປັນຄົນໄທເນາະ. ເພິ່ນເວົ້າເປັນພາສາອັງກິດ ເພິ່ນບອກວ່າ ບ່າວລັນແປວ່າ ເພິ່ນຕິດຕາມຊ່ອງບ່າວລັນຕະຫຼອດ ແລ້ວກະເຂົ້າມາຊົມຕະຫຼອດພຸ້ນນະ ແຕ່ວ່າໃຫ້ບ່າວລັນເວົ້າໜ້ອຍລົງແດ່ວ່າ ບໍ່ໃຫ້ເວົ້າຫຼາຍເພິ່ນວ່າ ບ່າວລັນໄປແປເບິ່ງ. ກະຂໍມາຂອບໃຈອີກຄັ້ງໜຶ່ງເນາະ ຈັ່ງໃດກະຂໍມາຂອບໃຈອີກຄັ້ງໜຶ່ງ. ບ່າວລັນກະມືໃໝ່ ຈັ່ງໃດກະຄືວ່າແຫຼະ ກະເປັນຄົນຂ້ອນຂ້າງມັກເວົ້າເນາະ ມັກເຈລະຈາແດ່ ພໍ່ແມ່ພີ່ນ້ອງ ມັກເວົ້າມັກເຈລະຈາ ເປັນຄົນມີຄວາມ ເອີ້ນວ່າມັກປະຊາສຳພັນຫັ້ນນະ ແບບຄວາມເວົ້າມັນມາເອງນະພີ່ນ້ອງ ຈັກຊິວ່າຈັ່ງໃດ ແຕ່ວ່າກະຊິພະຍາຍາມເວົ້າໃຫ້ມັນມີເນື້ອຫາສາລະ ໃຫ້ມັນຖືກຮີດຖືກຄອງ ຖືກ ແລະ ມ່ວນຊື່ນສຳລັບການຟັງ. ບ່າວລັນກະນະ ດິນງາມ ບ່າວລັນມາເຫັນແລ້ວກະຄິດໄວ້ຢູ່ ຄັນບໍ່ເບິດງ່າຍເນາະ ປີນີ້ຢາກຜ່ອນ ຊິມາຜ່ອນເບິ່ງກ່ອນ. ບ່າວລັນກະ ໂອ້ຍ ຂ້ອຍຊິຖາມແມ່ຕູ້ເພິ່ນ ຢ້ານແມ່ຕູ້ເມື່ອຍເນາະ ຢ້ານເພິ່ນເມື່ອຍ. ແມ່ຕູ້ ເປັນຈັ່ງໃດ? ອັນພໍ່ຊ່າງເພິ່ນຊິເມືອແລ້ວ ບໍ່ຄິດຮອດບໍ່? ກໍຄິດຮອດ ແຕ່ລະມື້ມາທຸກມື້ເນາະ. ແຕ່ລະມື້ມາທຸກມື້. ຄິດຮອດແລ້ວ ຄິດຢາກເນາະ ເພິ່ນມາ ມາດົນເນາະ ເກືອບເດືອນໜຶ່ງ. ເຖິງບໍ່ເດືອນ? ເດືອນໜຶ່ງບໍ່? ໃກ້ບໍ່ເດືອນ? ໄດ້ບໍ່ເດືອນໜຶ່ງພໍ່? ມານີ້ໄດ້ບໍ່ເດືອນ? ບໍ່ ຮະ? ໄດ້ບໍ່? 20 ກວ່າວັນ. 20 ກວ່າວັນ. 28 28 ປ້າ ວັນທີ 30 28 ວັນເນາະ ທີສອງ. ຄັນພໍ່ຊ່າງເພິ່ນພັກຜ່ອນ ຫຼືວ່າເພິ່ນເມືອບຸນເນາະ ເອີ້ນເນາະ ບຸນຊ່ວງເຮືອ ບຸນປະເພນີອອກພັນສານີ້ ແມ່ຕູ້ກໍມາຢູ່ບໍ່? ແຕ່ລະມື້ມາຢູ່ບໍ່? ຄັນວ່າເພິ່ນເມືອບ້ານກໍຊິໄດ້ມາປັດກວາດທຳມະດາເຮົານີ້ເນາະ ມາຖາງຕົ້ນໄມ້ຕົ້ນຕອກໄວ້ເນາະ. ກວາດໄປນຳ ເກັບໃຫ້. ໂດຍ ຖາງຕົ້ນໄມ້ຕົ້ນຕອກ. ແມ່ນບໍ່? ຮະ? ມີມາໂຊມາ. ອອກມາ ຄືວ່າມືດຝົນ ຄືວ່ານ້ອງພາມີອັນພາມາເນາະ ຈະໄດ້ມາເນາະ. ມາກັນມາແລ້ວ ມາກາງຄືນມັນຍາກ. ພາມາ ແລ້ວກໍພັງມືດຝົນ. ຊິແລ້ວແລ້ວແມ່ຕູ້ເອີຍ ບັດນີ້ຕໍ່ໄປສຳບາຍເລີຍເຈົ້າ. ໂດຍ. ເຮັດເຕົາຢູ່ນີ້ກໍໄດ້ບໍ່? ຕໍ່ໄປເຂົາໃຫ້ເຮັດບໍ່? ເພິ່ນໃຫ້ເຮັດບໍ່? ເພິ່ນບໍ່ໃຫ້ເຮັດ. ເຂົາບໍ່ໃຫ້ເຮັດ. ມັນມີຂີ້ເລີຍເດ້. ແມ່ເຖົ້າຊິກັບເມືອເຮັດຂອງເກົ່າ. ຮະ? ແມ່ມັນໂທລະທ່ຽວເອົາ. ມານອນ. ວ້າຍ ທ່ຽວເອົາເນາະ. ໂອ້ຍ ເລີຍຢູ່ແລ້ວກໍນອນພຸ້ນ. ໂດຍ ໂດຍ ໂດຍ. ດີໃຈນຳແມ່ເຖົ້າ ໄດ້ເຮືອນໃໝ່ ໄດ້ດິນ ແລ້ວກໍໄດ້ເຮືອນເນາະ. ໂດຍ. ແຖມເພິ່ນກໍເຮັດໄວເຕີບ ລູກຫຼານກໍມາອົບອຸ່ນຕະຫຼອດເນາະ ອ້າຍນ້ອງ ນ້ອງນຸ່ງເນາະ ເຮັດມາແຕ່ລະມື້. ລູກຫຼານກໍມາຊ່ອຍຢູ່ແຕ່ລະມື້. ແມ່ນໆ ຈັບຜູ້ໄມ້ຜູ້ລະມື ບາງຄົນກໍຫິວນຳກອງໄດ້ກິນມາເນາະ. ທີ່ຄົນໄດ້ກິນມາ. ແມ່ນ ແມ່ນໆ ກິນນຳກັນບາງເທື່ອກໍເນາະ ນຳກັນນະ. ຮັກກັນສາມັກຄີ ຄົນທາງໃຕ້ຜູ້ມາ. ແມ່ນ. ໂອ້ ຖືວ່າ ຄືວ່າແຫຼະ ດີໃຈນຳ. ແມ່ຕູ້ມານີ້ ຄັນວ່າແລ້ວນະກໍຊິຢູ່ກັບຜູ້ໃດຫຼັກໆ? ລູກສາວບໍ່? ລູກສາວກັບຫຼານຊາຍ. ໂອ້ ນ້ອງ ນ້ອງຫຍັງ? ຕຸນ. ນ້ອງຕຸນ. ໂອ້ ຢູ່ໃສກໍຢູ່ບໍ່ມາພີ້. ຜູ້ນີ້ ສາມແມ່ລູກເອງນະ ສາມແມ່ລູກເນາະ. ນ້ອງຕຸນນີ້ແມ່ນຕິດແມ່ຕູ້ຕະຫຼອດເນາະ. ຢູ່ນຳແມ່ຕູ້ຕະຫຼອດເນາະ ແມ່ນບໍ່? ຢູ່ຕະຫຼອດ. ແມ່ບໍ່ໄດ້ໃຫ້ດອກ. ແມ່ນແຫຼະ ຂອງ ອອກໄປເລີຍ. ຢູ່ໃນຕູ້ແລ້ວ ແມ່ຕູ້ລ້ຽງ. ແມ່ຕູ້ລ້ຽງເນາະ. ພໍ່ກໍປະແຕ່ອອກກຳ. ພໍ່ນະປະນ້ອງຕູນນີ້ໄວ້ກັບແມ່ນີ້ແຕ່ອອກກຳພຸ້ນ. ແຕ່ເຂົາອອກກຳພຸ້ນ. ແຕ່ວ່າພະຍາຍາມເມືອໄດ້ນີ້ ເລິກເນາະ. ແມ່ນແຫຼະ ລ້ຽງຈົນໃຫຍ່ ສະເພາະລາວຈັ່ງຕິດເນາະ. ຕິດເລີຍ ແມ່ເຖົ້າໄປຢູ່ໄປນຳ. ໂອ້ຍ ເຂົາມີລົດເດ້ ແມ່ເຖົ້າໄປຢູ່ໄປນຳ. ໂອ້ຍ ສຸຂະພາບເປັນຈັ່ງໃດຄູ່ມື້ນີ້ ແຂງແຮງດີບໍ່ ລາວຈັ່ງໃດ? ເອົາເບິ່ງດອກ. ແມ່ນ ໄມ່ໄດ້ແຂງແຮງ. ເຈົ້າຢ່າຢູ່ໃກ້ຄົນຢາເດີ ພໍເພິ່ງຈະພໍ ອັນຕະລາຍ. ໄມ່ໄດ້ເປັນ ຄົນຢາ ໄມ່ແຂງແຮງປານໃດ. ບໍ່ ຢາໄປໄມ່ໄດ້ ນີ້ເມົາ ອັນຕະລາຍນີ້ ຄົນຢາ ແມ່ນໆ ເມົາ ຢ່າຢູ່ໃກ້ຄົນຢາ. ແມ່ຕູ້ຕ້ອງ ບໍ່ ຄວັນຫຼາຍ ຄວັນໄຟ ຄວັນຫຍັງກໍຄືກັນ ອັນຕະລາຍ. ຕູ້ເພິ່ນນີ້ ຕາມີຫຸງໄປເລີຍ ແມ່ຕູ້ເຮັດຖ່ານຫຼາຍບໍ່ໄດ້. ຄວັນເຂົ້າ ແມ່ນ ຄວັນຖ່ານ. ຄວັນຖ່ານ ຄວັນຖ່ານ ຄວັນຄືເດ້ ຄວັນ ມັນມີເຫັນຫຸງ. ແມ່ນໆ ມັນໂຫຫັ້ນນະ. ໂດຍໆ ມັນມີແຈ້ງ. ຖືວ່າດີໃຈແບບລຸ້ນຢູ່ບໍ່ ແຕ່ລະມື້ແມ່ຕູ້ ລຸ້ນຕະຫຼອດເລີຍເນາະ. ໂດຍ. ລຸ້ນຟັງເບິ່ງຕະຫຼອດເນາະ ເຮືອນນີ້ ມື້ໃດເດ້ ໄດ້ຄິດຢູ່ບໍ່ວ່າມື້ໃດຊິແລ້ວ ຄິດຢູ່ບໍ່? ຄິດຢູ່ ຄິດຢູ່ເນາະ. ມື້ໃດເດ້ຊິແລ້ວ ແລ້ວ ແລ້ວກໍປັດເອົາກວາດເອົາເນາະ. ຈັ່ງໃດກໍເປັນຂອງຕົວເອງແຫຼະເນາະ ທາງຜູ້ໃຫຍ່ໃຈດີເພິ່ນສ້າງໃຫ້ເນາະ. ແມ່ນ ເພິ່ນສ້າງໃຫ້ ເພິ່ນເຮັດໃຫ້ແລ້ວ. ໂອ້ຍ ເອີຍ ຂອບອົກຂອບໃຈເພິ່ນແດ່. ເປັນບຸນເປັນຄຸນ ຂອບອົກຂອບໃຈເພິ່ນ ໃຫ້ເພິ່ນຄ້ຳເພິ່ນຄູນເນາະ ໃຫ້ຢູ່ດີມີແຮງ. ຄ້ຳຄູນຢູ່ດີມີແຮງ. ໃຫ້ເພິ່ນລວຍກວ່າເກົ່າ ວ່າງ່າຍໆຊະ. ເອົາຄຳນຳຢູ່. ແມ່ນໆ ລ່ຳລວຍກັນກວ່າເກົ່າ. ແມ່ນໆ ດີໃຈທີ່ຄົນສະໜັບສະໜູນ ມາຈັ່ງໃດກໍ ມາແຕ່ລະມື້ກໍເຫັນອັບເດດຕະຫຼອດຢູ່. ຈັກໜ້ອຍກໍປູພື້ນເນາະ ນີ້ປູກໍຮຽບຮ້ອຍ ປູຮຽບຮ້ອຍເບິດແລ້ວພີ່ນ້ອງ. ຊ່າງກໍໄວຢູ່ ປູຮຽບຮ້ອຍເບິດພື້ນ. ຕໍ່ມາຈົນເພິ່ນເຮັດກະໂຫຼກະໂຫຼນີ້ນະ ຈົນປູກະໂຫຼກະໂຫຼຮຽບຮ້ອຍນີ້ ກະໂຫຼກະແລ້ວແລ້ວ. ໂອ້ຍ ກະໂຫຼງາມອີ່ຫຼີ. ໃຜເປັນຄົນເລືອກນີ້ ແມ່ຕູ້ບໍ່ ຫຼືວ່າໃຜ? ນີ້ໄດ້ເລີຍ. ໂອ້ ບ່າວພາມີເປັນຄົນເລືອກໃຫ້. ແມ່ເຖົ້າຖືກໃຈຢູ່ ຖືກໃຈຢູ່ເນາະ. ຖືກໃຈ ຄັກຢູ່ ຖືກໃຈແມ່ເຖົ້າ. ໂດຍ ໂດຍ ໂດຍ. ຖືວ່າເພິ່ນເລືອກໃຫ້ກໍຖືກໃຈ. ສີນີ້ງະ ສີທັນສະໄໝຢູ່ ນີ້ ນີ້ ສີທັນສະໄໝຢູ່ ຖືວ່າຄັກ ງາມໄວ ພຸ້ນນະ. ດາດຟ້ານີ້ຄິດວ່າຊິໄດ້ເຮັດຢູ່ບໍ່ຕໍ່ໄປນີ້ ດາດຟ້າ ໄດ້ເຮັດຢູ່ບໍ່? ບໍ່ແມ່ຕູ້ ດາດຟ້າໄດ້ຕີໄດ້ເຮັດຢູ່ບໍ່ຕໍ່ໄປ? ດາດຟ້ານີ້ ພັດ ເອີ້ນວ່າດາດຟ້າແລ້ວຫວາ? ມີເດ້ ມີເຂົາຊ່າງ. ຍັງຕ້ອງຖ້າເບິ່ງກ່ອນເນາະ. ຖ້າເບິ່ງ. ໂດຍ ໂດຍ. ມີເຂົາຊ່າງກໍເຮັດ ເຮັດ. ດີແລ້ວບໍ່? ດີແລ້ວບໍ່? ແລ້ວ ຜົວເຈົ້າຊິຕາຍແລ້ວ ແຕ່ລະມື້ກະ ມີຕູ້ກະບໍ່ເມື່ອຍເນາະ ນັ່ງເນາະ. ມີກະທີ່ກໍ ຢ້ານນີ້ນັ່ງຕະຫຼອດວ່າ ບາງເທື່ອກໍຢ້ານວ່າເມື່ອຍບໍ່ ບາງຄົນນີ້ເຖົ້າສ່ຳແມ່ຕູ້ເພິ່ນນອນພັກຜ່ອນແນ່ນອນແມ່ນບໍ່? ໄປແລ້ວ. ຊິນັ່ງຊິນອນໄປຕະຫຼອດ. ໄປຕະຫຼອດ ຍ່າງຕະຫຼອດ. ໄປຕະຫຼອດ ຄັນມາພີ້ກະ ທາງຫຍ້າທາງຄານຳມີແລ້ວຫາພື້ນ. ເຈົ້າອາດຈະແຂງແຮງເນາະ. ສະບາຍດອກ. ໂດຍ ໂດຍ ສະບາຍຍັງແຂງແຮງ. ໂຄດງາມໂລດ ຫຼຽວໄປນີ້ກໍເຫັນວິວບັນຍາກາດ ໂອ້ ແມ່ຕູ້ ຄັນແມ່ຕູ້ກິນກາເຟໄດ້ຄັກຂະໜາດນີ້ນະ. ພຸ້ນນະ ວິວບັກງາມມັນ. ໂອ້ຍ ເອົາເປຍ ຍັງຫົວເລີຍຢູ່. ໄປຍ່ຽວໄປຫຍັງໄປ ມີງານ ມີງານທຳບໍ່ ຂີ່ບ່ອຍຄືໄທບໍ່? ເຈີຜູ້ສາວແລ້ວບໍ່ ມາຢູ່ນີ້ ເຈີຜູ້ສາວແລ້ວບໍ່ຈັກ? ໂອ້ ອັນນີ້ກິນໄດ້ຢາກຄົບ. ລົດທາງນັ້ນມັນແຈ້ງນີ້ຊິອອກ ເຊັກລົດກ່ອນ. ຄລິບນີ້ບ່າວລັນກະຊິຈົບພຽງເທົ່ານີ້ເນາະ ໃນການຢ້ຽມຢາມຢ້ຽມຊົມ ຖາມຂ່າວຖາມຄາວແມ່ຕູ້ເພິ່ນເນາະ. ເຮືອນເພິ່ນກະເທພື້ນຮຽບຮ້ອຍເນາະ ສາບຮຽບຮ້ອຍ ສາບຝາ ປູກະໂລກະຮຽບຮ້ອຍ ຫ້ອງໜຶ່ງເນາະ ເຫຼືອແຕ່ການສ້ອມແຊມປະຕູເນາະ ແລ້ວກະກັບບໍລິເວນແຖວຂ້າງເນາະພີ່ນ້ອງ. ເຮົາກະດີໃຈນຳເພິ່ນເນາະ ດີໃຈນຳຜູ້ໃຫຍ່ໃຈດີເພິ່ນ. ບ່າວລັນກະຊິກາບຄລິບຈົບລົງຄຳວ່າ ສະບາຍດີ ຂອບໃຈຫຼາຍໆເດີ.